ບາຍດີທຸກຄົນ ສະບາຍດີພໍ່ແມ່ພີ່ນ້ອງເດີທຸກຄົນ. ມື້ນີ້ໄດ້ລົງຄລິບສອງມື້ເນາະພີ່ນ້ອງ. ມື້ນີ້ຂ້ອຍໄດ້ແນວກິນໃໝ່ມາ. ທຸກຄົນກໍເຄີຍກິນຢູ່ບໍ່? ແກງກົກໂກ້ຍເຊີ້ໄກ່ ຫຼືວ່າເຊີ້ໄກ່ ແລ້ວກໍເຊີ້ໝູ ກະດູກໝູ ກະດູກງົວ ກະດູກຄວາຍແບບນີ້ຫັ້ນນະ. ແຕ່ວ່າຂ້ອຍສ່ວນຫຼາຍແກງເຊີ້ໄກ່ທຸກຄົນແຊບ ແລ້ວກໍກະດູກໝູ ກົກໂກ້ຍນະ. ແຕ່ວ່າບໍ່ໄດ້ແກງອັນແກ່ໆເດ້ ແກງຢູ່ຂ້າງໃນທຸກຄົນ ແກງເຍື່ອອ່ອນ. ເຍື່ອກິນແລ້ວກໍເລີຍເອົາກົກໂກ້ຍຢູ່ອັນຂ້າງບ່ອນນີ້ທຸກຄົນ ມາແກງ. ຫ່າງຫາຍຈາກການລົງຄລິບຫຼາຍມື້ແລ້ວດູ. ຢ່າລົງຄລິບທຸກຄົນ ຈັກຊິຖ່າຍຄລິບແລ້ວເນາະ ຖ່າຍຊ້ຳໆໄປວັນໆ. ອັນນີ້ກໍຈັກອັນ ໂກ້ຍນີ້ກໍຈັກໂກ້ຍພຸ້ນແຫຼະທຸກຄົນ. ປົກກະຕິເຂົາຊິເອົາໂກ້ຍທານີ ໂກ້ຍອອງເນາະ ແບບນີ້ເນາະ ເຂົາແກງໂກ້ຍນະ ແກງກົກໂກ້ຍນະ. ເອົາປີມັນກໍໄດ້ ແຕ່ວ່າປີມັນຫາກເອົາແລ້ວຮອບກ່ອນນີ້ ຮອບນີ້ກໍເລີຍໄດ້ກິນແກງກົກໂກ້ຍ. ອູ້ ແຊບເລີຍທຸກຄົນ ຖ້າຜູ້ໃດເຄີຍກິນນະ. ບໍ່ຮູ້ວ່າເຮັດເມນູເລີຍໄດ້ແນ່ເນາະ ແຕ່ວ່າເຮົາກະຄ່ອຍເອົາມາແກງນີ້ແຫຼະ ມາແກງ ເອົາມາແກງມາອ່ອມ. ອັນນີ້ນະໝູ ບາງຄົນກໍເອົາໃຫ້ໝູກິນ ຕົ້ມໃຫ້ໝູກິນ ຄົນກໍກິນໄດ້. ອັນນີ້ນັ້ນ ເອົາອັນນັ້ນທຸກຄົນ ເອົາແບບອ່ອນໆມັນຫັ້ນນະ. ກວ່າຊິໄດ້ນີ້ກະ ບັດແລ້ວໄດ້ນ້ອຍໆເອງເລີຍນະ. ເອົາອ່ອນສຸດເລີຍວະ. ໂອ້ ຍັງແກ່ຢູ່ເດ້ນະ. ກະຊື້ມາຕັ້ງແຕ່ມື້ນັ້ນທຸກຄົນເອີຍ ຊື້ມາສອງໂຕ ໂຕໜຶ່ງໄດ້ກິນໄດ້ຕັ້ງສາມຄາບ. ແກ່ໄປແກ່ມາບໍ່ໄດ້ກິນໄດ້ໝົດນີ້ນະ. ນີ້ທຸກຄົນ ເອົາແບບນີ້ແຫຼະພີ່ນ້ອງ ປະມານສ່ຳນີ້ແຫຼະທຸກຄົນ. ນີ້ ງາມໆເລີຍ ໄປແກງນີ້ ບູ້ ອ່ອນແບບແຊບໂນຄັກທຸກຄົນ. ເບິ່ງດູ ບັກຫຼາຍທອນ ແຕ່ວ່າຖ້າສຸດຍອດກໍມັນຊິນ້ອຍນະທຸກຄົນ. ອັນນີ້ຄືແບບອັນນັ້ນມັນ ຕົ້ນມັນ ຕົ້ນແລກເລີຍ ແບບວ່າເອົາອັນນັ້ນມັນນະ. ໂອ້ຍ ກົວເລີຍວະ. ງາມງານດອງງານພະສູ່ ເຂົາກະແບບນີ້ແຫຼະພີ່ນ້ອງ. ແກງໄກ່ເຊີ້ໝູ ໂອ້ຍ ແກງໄກ່ເຊີ້ໝູ ແກງໄກ່ເຊີ້ຍົກໂກ້ຍ. ໂອ້ຍ ສາວຈາດກະເຍອະເມືອບ້ານແລ້ວໄດ໋ທຸກຄົນ. ໂທມາຕອນແລກນະ ເວົ້າສົງການ ລ່າສຸດສົງການກະມີຮອດ ຫາຈັກລະເມີມື້ເລີດອ ເພາະວ່າດອງເອີຍເຄີຍຈະຮອດນີ້ແຫຼະທຸກຄົນ. ດອງເອີຍເຄີຍຈະຮອດ ແລ້ວກະເພິ່ນເວົ້າອັນເມືອດອງເອີຍ. ຂ້ອຍກະຈັກແນວໂລດທຸກຄົນເອີຍ ຕອນແລກກະວ່າຈະໄປໂກດ ແຕ່ວ່າເງິນກະວ່າຈະໄປເຮັດວຽກ ແຕ່ກະຈັກແນວໂລດ ເອົາໄປເອົາມາຊອດບ້ານຄືເກົ່າບໍ່ຈັກ. ເຈັບທ້ອງ ເຈັບອັນນີ້ຫັ້ນນະ ມັນເຈັບແບບວ່າມີເຈັບແຮງ ແຕ່ວ່າມັນເຈັບຕະຫຼອດນະທຸກຄົນ. ບໍ່ ຊອຍລິດນີ້ເນາະ ຄັກເລີຍ. ໂອ້ ນີ້ ນີ້ ເອົາຂານີ້ທຸກຄົນ ແກງນີ້ແຊບໆເດ້ນີ້. ກໍໄດ້ສອງອັນ ອັນນີ້ເອົາບໍ່ວະ ເອົາແບບອ່ອນໆສຸດໆ. ຖ້າເຮົາເອົາປາຍມັນນະທຸກຄົນ ມັນຊິມີໃບມັນ ໃບອ່ອນຫັ້ນນະ ແກງໃບມັນນະມີແຊບເດ້. ເອົາແຕ່ແບບອັນນີ້ເລີຍ ເອົາແບບກົກໂກ້ຍ ໂຍະໂກ້ຍນີ້ເລີຍ. ອັນນີ້ເອົາໄປເຮັດກະທົງ. ມາທຸກຄົນ ເຮົາຊິເອົາອັນນີ້ໄປຖິ້ມເນາະພີ່ນ້ອງ ເກັບແລ້ວກໍໄປຖິ້ມ. ເກັບແລ້ວກໍໄປຖິ້ມ ໄປແລ້ວເນາະ. ເອົາອັນ ຈົ່ງໄວ້ຕົວປາຍທຸກຄົນ ເພາະວ່າປາຍມັນນະຊິມີເປັນໃບນີ້ ເຫັນບໍ່? ຖ້າສູງຂຶ້ນ ສູງຂຶ້ນກໍຊິໄດ້ນ້ອຍແບບນີ້ແຫຼະ. ໄກ່ໂຕໜຶ່ງ ກົກໂກ້ຍກົກໜຶ່ງ ແກງຄືນນະ ຄິດເບິ່ງຫັ້ນແຫຼະ ໄດ້ກິນແຕ່ກົກໂກ້ຍຄັກໆ. ໄກ່ຕົ້ມໂຕໜຶ່ງນະ ໄດ້ກິນເທົ່າສາມເທື່ອພຸ້ນ. ກິນມື້ແລງ ມື້ເຊົ້າ ມື້ທ່ຽງ ກິນໄກ່ ຕົ້ມໄກ່. ເກັບມາກອງໄວ້ກ່ອນເນາະ. ຕີມາຜ່ານເດີທຸກຄົນເດີ ເດ ບອກວ່າ ອັນກໍຄືແກງໄກ່ທົ່ວໄປຫັ້ນແຫຼະພີ່ນ້ອງ ອ້ອມໄກ່ ແກງໄກ່ທົ່ວໄປຫັ້ນແຫຼະ ມີແຕ່ວ່າເຮົາເສີອັນນີ້ ເສີໂຍະໂກຍນະທຸກຄົນ. ບ້ານຂ້ອຍນະເອີ້ນໂຍະໂກຍ ແກງໂຍະໂກຍນະທຸກຄົນ. ທີ່ມາຂອງຄຳວ່າຂາວຄືໂຍະໂກຍ ຄົນທີ່ຂາວໆນະ ເຂົາຈະມັກເວົ້າຂາວຄືໂຍະໂກຍນະທຸກຄົນ. ກໍຄືແບບນີ້ແຫຼະ ໂຍະໂກຍກໍສີຂາວໆ. ເອົາໂຕອ່ອນໆເດ້ພີ່ນ້ອງ ຖ້າເອົາໂຕແກ່ນະ ຊິແຂງ. ແຖວອີສານນີ້ກໍໜ້າຈະນິຍົມກິນແບບນີ້ບໍ່ທຸກຄົນ ຫຼືວ່າສ່ວນຫຼາຍຢູ່ລາວບໍ່? ແຕ່ວ່າຢູ່ລາວນະ ເມນູຍາມກ່ຽວເຂົ້າ ຍາມດຳນານີ້ ຫຼືວ່າເມນູແບບວ່າເຮັດເວະໂລມແບບນີ້ຫັ້ນນະທຸກຄົນ ແບບນີ້ແຫຼະ ແກງໄກ່ເຊີໂຢະໂກຍ ເຂົາກໍຊິເຮັດເມນູນີ້ແຫຼະທຸກຄົນ. ບາງເທື່ອກະເຊີໝາກຟັກ ຖ້າບໍ່ມີໝາກຟັກ ເຂົາກໍຊິເຊີແບບນີ້ແຫຼະ ຊິເອົາກົກໂກຍນີ້ແຫຼະມາເຮັດເປັນແນວແກງເຊີໄກ່ເຊີໝູ ງານດອງງານເພີກະ ເຂົາກໍຊິຫາກົກໂກຍນີ້ແຫຼະທຸກຄົນມາແກງ. ນີ້ ຕົວອ່ອນທຸກຄົນເອີຍ ເຈົ້າກໍເຊີໜ້ອຍເຊີຫຼາຍເຊີເບິດ ແຕ່ວ່າຂ້ອຍເນັ້ນອັນນີ້ໄດ໋ ເນັ້ນໂຢະໂກຍ. ແກງໄກ່ບ້ານຂ້ອຍນະເຊີຢານາງນຳ ແຕ່ວ່າເຊີບໍ່ໄດ້ຫຼາຍທຸກຄົນ ບໍ່ໄດ້ເຊີຫຼາຍຄືແກງໜໍ່ໄມ້ ເຊີເພື່ອແບບຄວາມເຂັ້ມຂຸ້ນຄວາມໂນ່ຫັ້ນນະ. ໜຽວຂະໜາດເລີຍ ປົກກະຕິເຂົາຊິແຊ່ນ້ຳເດ້ທຸກຄົນ ແຕ່ວ່າເຮົາບໍ່ໄດ້ແຊ່ນ້ຳ ມາຜ່ານເລີຍ. ນີ້ ຕົວນີ້ກໍຕົວອ່ອນ ແກງແບບນີ້ເລີຍ ເອົາຈົນຮອດສີ່ຄາບພຸ້ນລະນີ້ນະ ແກງມື້ແລງ ມື້ເຊົ້າ ມື້ແລງ ກິນຮອດມື້ແລງມື້ອື່ນໂລດ. ເພາະວ່າຕົ້ມໄກ່ກໍກິນມື້ແລງ ມື້ເຊົ້າ ມື້ທ່ຽງພຸ້ນໃດ໋. ໄກ່ກໍໂຕບໍ່ໄດ້ເຍີະປານໃດດອກ ເນັ້ນກົກໂກຍ ເນັ້ນແກງກົກໂກຍ. ອັນນີ້ກໍໜ້າຈະເສີດນ້ຳດຽວແລ້ວທຸກຄົນ. ບັດເຮົາໄປແກງນີ້ກະມັນໂຍບລົງເດ້ທຸກຄົນ ກົກໂກຍນີ້ເພິ່ນຊິໂຍບລົງກໍບໍ່ໄດ້ຫຼາຍປານໃດ. ບາງຄົນກໍມັກກິນ ບາງຄົນກໍບໍ່ມັກກິນ ແຕ່ສຳລັບຂ້ອຍນີ້ກະແຊບສ່ຳກິນໝາກຜັກ ເຊີໝາກຜັກ ໄດ້ໝາກຜັກກໍແຊບຄືດຽວ ແກງເຊີໄກ່ນະ ໝາກຜັກກັບໂຢະໂກຍນີ້ລະຄືແຊບສຸດ. ເມນູແກງໄກ່ນະ ໝາກຜັກກັບໂຢະໂກຍ. ບໍ່ຮູ້ວ່າມື້ນີ້ນະ ໄມ້ເຮົາຊິເປັນແນວເລີເນາະທຸກຄົນ ບໍ່ຮູ້ວ່າໄມ້ມື້ນີ້ຊິໂອເຄບໍ່. ອັນນີ້ແກ່ຫຼືອ່ອນວະ? ມີຄວາມໜຽວໆເນາະ ເຊີລອງເບິ່ງ. ອັນນີ້ໂຕທີ່ວ່າກົກຕົ້ນໆຫັ້ນອ່ອນ. ຂ້ອຍບໍ່ໄດ້ລົງຄລິບສະໝ່ຳສະເໝີໄປເລີຍເດ້ທຸກຄົນເອີຍ. ແນວກິນກໍບາງເທື່ອກໍກິນຕົ້ມໝີ່ ຖ້າສົມມຸດວ່າມື້ເລີກິນທອດໄຂ່ແບບນີ້ ຂ້ອຍກໍບໍ່ໄດ້ຖ່າຍລົງທຸກຄົນ ເພາະວ່າທອດໄຂ່ນະທຸກຄົນ ຢ້ານທຸກຄົນວ່າ ໂອ້ຍ ເຮັດກິນທີເລີກໍຖ່າຍລົງ ວ່າທອດໄຂ່ນີ້ ຂ້ອຍກໍບໍ່ໄດ້ຖ່າຍລົງໃດ. ບາງມື້ບໍ່ມີແນວກິນກໍກິນທອດໄຂ່ ກິນຕົ້ມໝີ່ແບບນີ້ຫັ້ນນະ. ອັນນີ້ກໍເງິນຍັງບໍ່ທັນໄດ້ເຍີະເອາະຊະທຸກຄົນເອີຍ ເງິນກໍເຍີະໝົດລະ. ອີກຢ່າງກໍບາງທີຂ້ອຍກໍຊິເມືອບ້ານ ຂ້ອຍກໍຊິສັ່ງເຄື່ອງເມືອບ້ານຫັ້ນນະ ສັ່ງແບບຂອງເຕັມຂອງຂຶ້ນປ່າແບບນີ້ຫັ້ນນະ. ຫຼັງຈາກທີ່ເຮົາຜ່ານໂຢະແລ້ວ ອັນນີ້ເຮົາກໍຊິໄວ້ແກງເຊີຊີ້ໂຄງ ຫຼືວ່າກະດູກໝູມື້ຕໍ່ໄປນະທຸກຄົນ ເພາະວ່າກົກໂກຍນີ້ຫຼາຍຢູ່ ແຕ່ວ່າມື້ນີ້ກໍຍັງຮູ້ສຶກເສຍດາຍ ແຕ່ວ່າເຍີະແຮງນະທຸກຄົນ ກໍເລີຍຕັດອັນນີ້ນະໄວ້ແກງເຊີກະດູກໝູມື້ໜ້າ. ອັນນີ້ກໍຄືໄດ້ປະມານກະສານໜຶ່ງນີ້ແຫຼະພີ່ນ້ອງ. ມາ ເຮົາຊິມາຕັດຊີ້ນໄກ່ທຸກຄົນ ປາກະສູ້ຊີວິດຂະໜາດ. ເອົາມີດບໍ່ດີກວ່າບໍ່ວະ? ເບິ່ງ ມາລອງໃຊ້ມີດມັນກ່ອນ ຄວາມຕັດນີ້. ບໍ່ຕ້ອງຢ້ານມັນບາດດອກ ມັນບາດຢູ່ແລ້ວແຫຼະ ອັນພ້ານີ້ນະ. ບໍ່ຕ້ອງຫາຊື້ອັນໃໝ່ທຸກຄົນ. ຊີວິດຂອງສັດ. ຕັດແລ້ວເຮົາກໍຊິມາອັນນັ້ນ ໄກ່ລາດນີ້ນະ ໂອ້ຍ ແຊບທຸກຄົນເອີຍ. ກິນແຕ່ໄກ່ພັນມາ ຮູ້ສຶກວ່າກິນໄກ່ລາດນີ້ ກິນມື້ວານນີ້ກັບມື້ນີ້ກະ ມື້ວານນີ້ນະ ກິນມື້ຄືນເຮີ້ຍ ມື້ຄືນນີ້ ມື້ເຊົ້ານີ້ ແຕ່ກໍບໍ່ຮູ້ສຶກວ່າເບີຫັ້ນນະ ກິນໄດ້ຢູ່ ແຕ່ໄກ່ພັນນີ້ສາມຄາບນີ້ບໍ່ໄຫວໄດ້ ເລ່ນຕິດນະ. ນີ້ ລາຄາກໍໜ້າຈະສ່ຳບ້ານເຮົາແຫຼະທຸກຄົນ ແຕ່ວ່າໄກ່ນີ້ນະ ຕຸ້ຍເດ້ເນາະ ເພາະວ່າເຂົາເລ້ງ ເຂົາເຮີອັນເຂົ້າດຸຫັ້ນນະ ເຮີແບບ ມັນມີແມ່ນໄກ່ອົດຫັ້ນນະ ວ່າແລ້ວກະ ຂັງແດ່ປ່ອຍແດ່ ເຮົາກໍມີແຕ່ວ່າໄປຊື້ນຳເພິ່ນຫັ້ນເນາະ ໂຕລະ 50 ບາດທຸກຄົນ ແຕ່ກໍຄຸ້ມເດ້ລະ 50 ບາດ ກໍແບບວ່າກິນໄດ້ຫຼາຍຄາບ ມື້ໜຶ່ງຊະຫຼາຍເຊີ ໂຕໜຶ່ງນະກິນໝົດມື້ເລີຍ ມື້ເຊົ້າ ມື້ທ່ຽງ ມື້ແລງ. ຊີ້ນຫຼາຍ ຄັນຢູ່ບ້ານນີ້ຂ້ອຍນະ ບໍ່ຄ່ອຍໄດ້ເຮັດກິນໃນໄກ່ພັນນະທຸກຄົນ ມາພີ້ລະແບບບໍ່ມີແນວກິນ ແລ້ວກະບໍ່ມີແນວກິນນອກຈາກໄກ່ພັນ ແຕ່ຢູ່ບ້ານເຮົານີ້ ດ້າມດີນີ້ບໍ່ໄດ້ຊື້ແຕ່ໄກ່ພັນ ຄັນເຍີະແຮງອີ່ຫຼີແລ້ວກະປີ້ງໄກ່ກໍຊື້ ຊື້ເປັນປີ້ງຫັ້ນນະ ແຕ່ວ່າບໍ່ໄດ້ຊື້ແບບເປັນ ຂາເປັນແຂງມາເຮັດກິນ ກິນແຕ່ໄກ່ບລາດບ້ານເຮົາ ເພາະວ່າຫາໜໍ່ໄມ້ກິນປູກິນປາໄປນັ້ນແຫຼະ. ຖ້າຍາມມີອັນກິນອີ່ຫຼີໂລ ຈຳເປັນກໍຄືແບບຍາມດຳນາ ຍາມກ່ຽວເຂົ້າ ບໍ່ມີເວລາໄປຫາກິນແບບນີ້ຫັ້ນນະທຸກຄົນ. ພັງແລ້ວແຫຼະມີດນີ້ນະ ແຕ່ວ່າເອົາອັນທາງສົ້ນມັນຕັດນີ້ນະທຸກຄົນ. ອັນນີ້ຄືເຕີເນາະ ເຮົາໂຄ່ໄວ້ແລ້ວກໍເອົາໄປເຂົ້າຕູ້ເຢັນ ໂຄ່ພ້ອມດຽວສອງໂຕເລີຍ. ເຮົາຕັດອັນ ເຮົາອັນສັບແລ້ວເນາະທຸກຄົນ. ເວົ້າກັບຖືກໄປທຳເນາະ ມາໄທຕ້ອງແບບເວົ້າໄທປະສົມລາວ ເວົ້າໄທປະສົມຜູ້ໄທ. ນີ້ກໍໄດ້ຫຼາຍເຕີບ. ວ້າວ ມື້ນີ້ລົມແຮງເລີຍທຸກຄົນເອີຍ. ນີ້ ອັນນີ້ກໍຄືຕຳຫົວສີເຂີ ເສື້ອປາເຄມລຽບຮ້ອຍເດີທຸກຄົນ. ຂາດຫົວສີເຂີກັບປາເຄມບໍ່ໄດ້ເດ້ ແກງໄກ່ນະ. ນີ້ ແລ້ວກໍເຮົາກໍຊິເອົາໄປໂຄ່ໃຫ້ຫອມໆ ທຸກຄົນເອີຍ ຈຶ່ງເສີນ້ຳ ປຸງລົດຕາມໃຈຊອບ ກໍຄືແປ້ງໂນ່ເນາະທຸກຄົນ. ກໍຫຼາຍເຕີບ ເພາະວ່າໂຍະກ້ວຍອີກເດ້. ເກີນນີ້ກະເສີສ່ຳນີ້ກ່ອນ ແລ້ວຈຶ່ງ ຖ້າມີພໍແລ້ວຈຶ່ງເຕີມໃໝ່ທຸກຄົນ ເພາະວ່າດຽວມັນແກ້ຍາກ. ນ້ຳຕານເນາະ ເສີເປັນພິທີ ເພາະເຮົາໄມ່ໃສ່ກໍຈະໄມ່ອະຮ່ອຍນະຮະ. ແລ້ວກະເຮົາມີເບີໝາກຂີ້ຫູດຫ້າວທຸກຄົນ ເວລາເສີເບີຂີ້ຫູດຫ້າວນຳຈຶ່ງຫອມຈຶ່ງແຊບ. ໂອ້ໂຫ ຫອມໆ ຈຶ່ງເສີນ້ຳ ເບິ່ງດູ ນີ້ກະຫົກທຸກຄົນເອີຍ. ໂອ້ຍ ເຕົາກໍທັນລະ ນີ້ ອັນເຕົາແກັສກໍທັນລະຈອດ ທັນລະໄປໂດນເສີ ອັນນີ້ເສີ ເອົາແລ້ວ ເສີເກືອເປັນໂງ່ໂຄ່ແບບຮ້ອນໆ ຄ້າຍໆວ່າຊີ້ນແບບສາມາດເລີ່ມແບບເລີ່ມອັນນັ້ນຫັ້ນນະ ມັນຈຶ່ງມີຄາວເວລາເຮົາເສີນ້ຳນະທຸກຄົນ. ຖ້າເປັນຕົ້ມເຮົາເສີນ້ຳກ່ອນ ແຕ່ວ່າຖ້າເປັນແກງຂ້ອຍກໍຊິເຮັດແບບນີ້ລະທຸກຄົນ. ຖ້າໃຫ້ມັນຮ້ອນແລ້ວກໍເສີນ້ຳນະທຸກຄົນ. ດຽວເຮົາຊິໄປຕຳຈະນາງເດີພີ່ນ້ອງ ບັດນີ້ນະ. ມາພີ່ນ້ອງ ມາເສີເຂົ້າເບີບັດນີ້ຈ້າ. ໂອ້ ເຮົາເສີນ້ຳຫຼາຍເຕີບເດີ ເພາະວ່າເຝີຊິສຸກ. ຄືບ້ານເຮົາເລີຍ ແກງໄກ່. ບໍ່ເສີກໍໄດ້ຢານາງນີ້ ແຕ່ວ່າຖ້າຢາກໃຫ້ມັນແຊບກໍຕ້ອງເສີຢານາງ. ມາ ບັດນີ້ມາເສີ ອັນນີ້ ໂຍະກ້ວຍຂອງເຮົາ ເອົາໂຍະອ່ອນໆເດີທຸກຄົນເອີຍ. ເສີໝົດ ເອີຍ ເສີໝົດແລ້ວນະທຸກຄົນ. ເຮົາດັງໄຟແລ້ວ. ດຽວຍັງຊິໂຍບລົງເອງເດີພີ່ນ້ອງ ອັນນີ້ໂຍະກ້ວຍນະ ເພາະວ່າອັນນ້ຳຮ້ອນແລ້ວຊິໂຍບລົງເອງ. ແຕ່ວ່າເຮົາກໍເສີຫຼາຍອີ່ຫຼີເດ້ ທີ່ຈິງມັນບໍ່ຕ້ອງເສີຫຼາຍຂະໜາດນີ້ກໍໄດ້ ແຕ່ວ່າຂ້ອຍນະຢາກກິນແບບຫຼາຍໆນະ ຢາກກິນແບບໂຍະກ້ວຍຫຼາຍໆ ກໍເລີຍວ່າເສີຫຼາຍນະທຸກຄົນ. ເສີເຄິ່ງກົກແລ້ວບໍ່ຈັກນີ້ນະ ເຄິ່ງກົກແລ້ວເສີກົກກ້ວຍນະ. ນີ້ ຖ້າກົກກ້ວຍໂຍບຈຶ່ງມາຊິມລົດຊາດ ແລ້ວກໍມາຂະຫຼົ່ນອີກຮອບໜຶ່ງພີ່ນ້ອງ. ມາເສີຜັກພີ່ນ້ອງ ເພາະວ່າອັນນີ້ຍຸບແລ້ວ ໂຍະກ້ວຍຍຸບແລ້ວທຸກຄົນ. ແຕ່ວິຍັງບໍ່ທັນຮູ້ເດີວ່າລົດຊາດເປັນແບບໃດ ແຕ່ວ່າຕື່ມແປ້ງໂນ່ກັບເກືອໄປແລ້ວ ເພາະວ່າເຫັນມັນຫຼາຍແລ້ວກໍເລີຍຕື່ມເສີທຸກຄົນ ເພາະວ່າເຮົາເສີໜ້ອຍດຽວ. ເພີ່ມຄວາມຫອມທຸກຄົນເອີຍ ເສີຜັກໂບຜັກຫອມນີ້ນະ. ທີ່ຈິງກໍມີໄດ້ເສີໄດ້ ບໍ່ມີກໍບໍ່ເສີ ແຕ່ວ່າເສີເພີ່ມຄວາມຫອມທຸກຄົນ. ວ້າ ຕາແຊບເດີໂຍະກ້ວຍນະ. ດຽວຂໍມາຊິມລົດຊາດກ່ອນນະ. ເມນູໄກ່ນະ ເຮັດເມນູນີ້ແຊບສຸດ ແບບຍາມກ່ຽວເຂົ້າດຳນານີ້ນະ. ເຍືອຈາງໆ ທຸກຄົນ ໜ້າຈະເສີເກືອໜ້ອຍ ເພາະວ່າຢ້ານມັນເຄັມ. ໂຍະກ້ວຍແຊບ. ພີ່ນ້ອງ ເຕັມໝໍ້ຄັກຂະໜາດເລີຍ. ນີ້ຈ້າ ວ້າວ ໂຍະແບບປ່ອຍໆ ນີ້ຄືແຊບແຮງເລີຍທຸກຄົນ. ນີ້ ທີ່ຈິງກໍບໍ່ໄດ້ຫຼາຍເດ້ໂຍະນະນີ້ ບັດເຮົາໂລະ ບັດເຮົາແກງແລ້ວ ແລ້ວກໍລຸ້ນນະຫະ ບໍ່ໄດ້ຫຼາຍເດ້. ກ່ອນເຮົາອັນເອົາໂສ້ນະ ສຸໂຍະເຕັມກະຊາມທຸກຄົນ. ແກງໄກ່ນີ້ເປິງນ້ຳເນາະທຸກຄົນ ບໍ່ໄດ້ເປິງຕອນ. ປ້າ ເມນູແກງແລງມື້ນີ້ຄືກິນເຂົ້າຫຼາຍແນ່ນອນມື້ນີ້. ໄປເບິ່ງຊີ້ນນະ ນີ້ຈ້າພີ່ນ້ອງ. ໂອ້ ມາເດີທຸກຄົນ ຂໍອະນຸຍາດນັ່ງແນວນີ້ເດີພີ່ນ້ອງ ນັ່ງຍາກ ປ້າ ເບິ່ງນີ້ ມັກສຸດກໍຄືໂຍກອ່ອນໆເລີຍ ອັນນີ້ຕູດ ຕູດໄກ່ ນີ້ ຮ້ອນໆ ມາເດີພີ່ນ້ອງ ກິນເຂົ້ານຳດຽວ ເຂົ້າແລງຂ້ອຍ 8-9 ໂມງ ແຊບ ຢູ່ບ້ານເຮົານີ້ແກງໄກ່ນີ້ອາຫານດີທີ່ສຸດແລ້ວໃດ໋ ເພາະວ່າໄກ່ເຮົາລ້ຽງເອງນະ ກໍບໍ່ຄ່ອຍໄດ້ແກງເນາະທຸກຄົນ ເຂົາແບບວ່າພໍ່ແມ່ໄວ້ໃຫ້ມັນຂະຫຍາຍພັນ ລະໄວ້ກິນຊ່ວງແບບ ຖ້າໄດ້ກິນໄກ່ດຸນະ ຄືຊ່ວງດຳນາ ຊ່ວງກ່ຽວເຂົ້າ ອັນນັ້ນນະ ຊ່ວງນັ້ນນະທຸກຄົນ ກິນໄກ່ດຸ. ກັບເຍາະເຂົ້ານີ້ເທົ່າດຽວໂລດ ແກງໄວ້ຫຼາຍໆແບບນີ້ທຸກຄົນ ໝົດໄດ໋ ແຕ່ວ່າມື້ອື່ນເຊົ້າເຮົາກໍບໍ່ໄດ້ເຮັດກິນ ຕອນທ່ຽງມື້ອື່ນເຮົາກໍບໍ່ໄດ້ເຮັດກິນຫັ້ນນະ. ປະຢັດເງິນໄປອີກ ວ່າໝູໂລໜຶ່ງກະ ຮູ້ສຶກວ່າໄກ່ໂລໜຶ່ງກະແພງກວ່າຊື້ໄກ່ພັນ ຊື້ໄກ່ພັນນະແພງກວ່າອັນໄກ່ໂຕທີ່ເຮົາເອົາມາກິນນີ້ອີກທຸກຄົນ. ຊື້ໄກ່ພັນໂລໜຶ່ງໄດ້ ໜ້າຈະໄດ້ໄກ່ນີ້ສອງໂຕ. ແຊບໆ ພີ່ນ້ອງ. ແກງເສື້ອກະດູກໝູກໍແຊບທຸກຄົນ ເປັນໂນໆ ກ້ອງນີ້ເປັນແບບຂະຫຍາຍໄປຂະຫຍາຍມາເລີຍນະ. ໂອ້ ດີທີ່ວ່າມີກົກກ້ວຍໃຫ້ແກງເຊີ. ກ້ວຍທີ່ເຮົາແກງນະທຸກຄົນ ເປັນກ້ວຍຕົ້ມ. ໂອ້ຍ ລືມຖ່າຍໃຫ້ພີ່ນ້ອງເບິ່ງຕອນທີ່ວ່າໝໍ້ຟົດບົກໆ ທຸກຄົນ. ຫອມຂະໜາດເລີຍຕອນນັ້ນນະ.